ສະບາຍດີທຸກຄົນ ພົບພໍ້ກັນຄືເກົ່າເດີ ບັນຍາກາດ 5 ໂມງແລງເນາະ. ມື້ນີ້ຍ່າງໄປຫາເກັບຜັກຂະແຍງກ່ອນ ມື້ອື່ນເຊົ້າຊິສຸບໜໍ່ໄມ້ເນາະ ກໍເລີຍມາເອົາໄວ້ຕັ້ງແຕ່ຕອນແລງໆ ເພາະວ່າຄັນວ່າເຮົາຊິໄປຫາເກັບມື້ອື່ນໂລດ ກໍຢ້ານແບບວ່າ ຢ້ານຂີ້ຄ້ານໄປຫັ້ນນະ ກໍເລີຍມາເກັບເອົາຕັ້ງແຕ່ຕອນແລງເລີຍເນາະ. ມາເກັບເອົາຢູ່ທົ່ງນາພີ້ແຫຼະ ບໍ່ຮູ້ຊິມີໃຫ້ໄດ້ເກັບຫຼືບໍ່ເນາະ ແຕ່ກໍຄິດວ່າຄືຊິມີພໍໃຫ້ໄດ້ໃສ່ສຸບໜໍ່ໄມ້ຢູ່ດອກ. 5 ໂມງແລງ ຕາເວັນກຳລັງພຽງປາຍໄມ້ ຕາເວັນກຳລັງຊິຕົກດິນແລ້ວ. ຍາມນີ້ກໍຖືວ່າມັນນານຄ່ຳຢູ່ໄດ໋ 6 ໂມງເຄິ່ງ ຍັງແຈ້ງຢູ່ ປະມານ 6 ໂມງ 40 ຈຶ່ງໄດ້ມືດເນາະ ກໍຖືວ່ານານຄ່ຳໄດ໋ຍາມນີ້ນະ. ໂອ້ຍ ຊິມີຢູ່ບໍ່ຜັກຂະແຍງນີ້ເນາະ. ໂອ້ຍ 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 ສົ້ງປຽກໝົດແລ້ວເນາະ. ເຫັນແລ້ວທຸກຄົນ ຂ້ອຍຮູ້ສຶກວ່າຜັກຂະແຍງປີນີ້ຄ່ອນຂ້າງທີ່ຈະອຶດເນາະ. ປົກກະຕິແຖວນີ້ຫາຫຼາຍໆ ອັນນີ້ເຮົາບໍ່ຄ່ອຍເຫັນ. ຫຍັບໄປ ໄຮ່ນາຫວ່ານເຂົ້າ ອັນນີ້ເຂົາເຈົ້າບໍ່ໄດ້ຢອດ ເຈົ້າຫວ່ານເອົາ. ຜັກຂະແຍງກໍບໍ່ຄ່ອຍຫຼາຍປານໃດປີນີ້ຫະ ແຕ່ກໍມີພໍໃຫ້ເກັບຢູ່. ຊິໄປໃສ່ສຸບໜໍ່ໄມ້ມື້ອື່ນເນາະ. ຫຍັບ ໂອ້ຍ ໝາກໍວົນຢູ່. ນ້ຳກໍຫຼາຍໆ ເນື່ອງຈາກວ່າຝົນຕົກ ຝົນຕົກຄູ່ມື້ ຄູ່ມື້ເລີຍ. ມາເດີທຸກຄົນ ມາຫາເກັບຜັກຂະແຍງຊ່ອຍແດ່. ຜັກຂະແຍງກໍມີບໍ່ຫຼາຍຄືແຖວເຂົາໄປເກັບກັບຫຼານມື້ນັ້ນເນາະ. ຄັນນາກະຫຍ້າໂຄດຫຼາຍເລີຍ. ໂອ້ຍ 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 ອຸ້ຍ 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 ຕົກຄັນແລ້ວ. ອ້າ ເບິ່ງ ຄັນນ້ຳສູງໆ. ອ້າຍ ເສື້ອກັບສີຫຍ້ານີ້ເປັນສີດຽວກັນເລີຍ. ເສື້ອກະສີຂຽວສີດຳ ເຂົ້າກັນກັບສີຫຍ້າເລີຍເນາະ ສີຄັນນາໃນຂ້າງເລີຍ. ຜັກຂະແຍງກໍຄືຢາກອຶດໆເນາະ ປີນີ້ເນາະ ຫຼືເຮົາມາບໍ່ຖືກຈຸດບໍ່? ແມ່ນອີ່ຫຼີທຸກຄົນ ຂ້ອຍມາບໍ່ຖືກຈຸດ ບໍ່ຖືກຈຸດມັນ. ອັນນີ້ນະ ນີ້ນະ ຂະແຍງຢູ່ເດ້ນີ້ ມີແຕ່ໃບໃຫຍ່ໆງາມໆ. ວ້າຍ ໂທດໆ ຊິຕົກຊິນອນແລ້ວ. ໄປ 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 ໃສ່ຂາຕັ້ງກ້ອງ ຕັ້ງໄວ້ຢູ່ໃນແຄມນ້ຳ ເກືອບທຳໃຫ້ມັນຕົກລົງນ້ຳ. ມາຊູໂທລະສັບຕົກນ້ຳໄປ. ເອົ້າ ມາອີກນີ້. ໝາເຫົ່າແລ້ວນະ. ຂ້ອຍເອົາຢູ່ໃນເທິງຫາ ບໍ່ໄດ້ມີໂຕງາມເນາະ ມີແຕ່ໂຕຂີ້ລາຍໆ ແດງໆ ເດີງໆ. ດຽວຊິເລືອກໃໝ່ກ່ອນ ຊິຫາເລືອກເອົາແຕ່ໂຕງາມໆກ່ອນບາດນີ້ ເພາະວ່າເຮົາຫາບໍ່ຖືກຈຸດມັນ ເຮົາຫາບໍ່ຖືກຈຸດມັນ ເຮົາກໍເລີຍບໍ່ຮູ້ວ່າມັນມີຈຸດງາມຈຸດຂີ້ລາຍ ກໍເລີຍເອົາແຕ່ໂຕຂີ້ລາຍໆ. ເຈ້ ຊິຊູນໂທລະສັບຕົກນ້ຳ. ເອົາຢູ່ເທິງຫາ ມັນບໍ່ມີອັນງາມ ມີແຕ່ອັນນ້ອຍໆ ແລບໆ ແດງໆ ກໍເອົາ ເພາະຢ້ານມັນບໍ່ໄດ້. ມາເຫັນຈຸດນີ້ພັດມີແຕ່ອັນຂຽວໆ ໃຫຍ່ໆ ຊິເອົາໃໝ່ຊະບັດນີ້ນະ ຊິເລືອກເອົາແລ້ວບັດນີ້ນະ. ໜໍ່ໄມ້ກໍບໍ່ໄດ້ຫຼາຍປານໃດດອກທຸກຄົນ ຊຸບບາດໜຶ່ງກໍກິນອີ່ມ ຊຸບຫຼາຍກິນບໍ່ແຊບ. ຢູ່ນີ້ມີແຕ່ກົກງາມໆເລີຍ. ເກັບສົດໆຈາກໄຮ່ນາ ຫອມຄັກ. ຜັກຂະແຍງບ້ານນາເຮົານີ້ຫອມອີ່ຫຼີຫຼໍ. ໄປຊື້ຢູ່ຕະຫຼາດຍັງບໍ່ຄ່ອຍຫອມສ່ຳນີ້ເລີຍ. ມາເດີທຸກຄົນ ມາເກັບຜັກຂະແຍງເປັນໝູ່ແດ່ເດີ. ນີ້ມັນຈະໄດ້ຫຼາຍໄວ. ໄຄແຕ່ຝົນບໍ່ຕົກເນາະມື້ນີ້ເນາະ. ໄຄແຕ່ຝົນບໍ່ຕົກ ຄັນຝົນຕົກນີ້ເປື້ອນອີກແລ້ວ. ງາມໆ ໄຮ່ນາແບບນີ້ກໍມີຮອດຫອຍເຊີຣີບໍ່ນີ້ ເຫັນແຕ່ໄຂ່ມັນນີ້. ນີ້ກໍຄືຊິມີບໍ່ຫຼາຍດອກ. ຜັກຂະແຍງງາມໆ ຈຸດນີ້ຫາມີແຕ່ອັນງາມໆເລີຍ. ຕາເວັນກຳລັງພຽງນີ້ ເກັບຜັກຕໍ່ກ່ອນເດີທຸກຄົນ ຍັງໄດ້ບໍ່ພໍ. ເອົາລະເນາະທຸກຄົນ ຕອນນີ້ເຮົາກໍໄດ້ເກັບຜັກຂະແຍງແລ້ວເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາກໍຊິຂໍໂຕຍ່າງເມືອກ່ອນເດີ. ນີ້ ຜັກຂະແຍງເຮົາກໍໄດ້ເນາະ. ຄລິບນີ້ກໍບໍ່ມີຫຍັງຫຼາຍ ພາທຸກຄົນມາເບິ່ງບັນຍາກາດຢູ່ໄຮ່ຢູ່ນາ ແລ້ວກໍເກັບຜັກຂະແຍງຊື່ໆເນາະ. ເຮົາກໍຊິໄດ້ອອກເມືອກ່ອນເດີທຸກຄົນ ກໍຊິໄດ້ຍ່າງເມືອກ່ອນເດີ. ສະບາຍດີ.